ໂຮງຮຽນສາມັນສຶກສາມິດຕະພາບລາວ-ຫວຽດນາມ ສະຫວັນນະເຂດ ສຳເລັດການຈັດຕັ້ງແຂ່ງຂັນກິລາ ແລະ ສິລະປະວັນນະຄະດີ ປະຈຳສົກຮຽນ 2025-2026. ໃນຕອນເຊົ້າວັນທີ 24 ເມສາ 2026 ໂຮງຮຽນສາມັນສຶກສາມິດຕະພາບລາວ-ຫວຽດນາມ ສະຫວັນນະເຂດ ຈັດພິທີປິດການແຂ່ງຂັນກິລາ ແລະ ສິລະປະວັນນະຄະດີ ປະຈຳສົກຮຽນ 2025-2026 ດ້ວຍບັນຍາກາດທີ່ຊຸ່ມເຢັນ. ເຂົ້າຮ່ວມໃນພິທີມີທ່ານນາງ ພອນໄຊ ຊະນະວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາ ນະຄອນໄກສອນ ພົມວິຫານ ພ້ອມທ່ານຜູ້ຕາງໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ, ຮອງປະທານສະມາຄົມຊາວຫວຽດນາມແຂວງ, ຄະນະອຳນວຍການໂຮງຮຽນອ້ອມຂ້າງ ພ້ອມດ້ວຍພະນັກງານຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານອາຈານ ໂພສາ ແກ້ວຫອມມາ ຮອງຜູ້ອຳນວຍການໂຮງຮຽນ ໄດ້ລາຍງານໂດຍສັງເຂບກ່ຽວກັບຜົນສຳເລັດການຈັດຕັ້ງແຂ່ງຂັນກິລາ ແລະ ສິລະປະວັນນະຄະດີຂອງໂຮງຮຽນ ປະຈຳສົກຮຽນ 2025-2026 ວ່າ ໂດຍປະຕິບັດທິດຊີ້ນຳຂອງຫ້ອງການສຶກສາທິການ ແລະ ກິລານະຄອນໄກສອນ ພົມວິຫານ ກ່ຽວກັບການເຄື່ອນໄຫວແຂ່ງຂັນວຽກງານສິລະປະສຶກສາ ພາຍໃນໂຮງຮຽນ ປະຈຳສົກຮຽນ 2025-2026 ເພື່ອໃຫ້ໄດ້ເຄື່ອນໄຫວກິດຈະກຳໃຫ້ຄົບຫ້າຫຼັກມູນການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກ. ວຽກງານກິດຈະກຳກິລາ ແລະ ສິລະປະວັນນະຄະດີ ເປັນກິດຈະກຳໜຶ່ງທີ່ເຮັດໃຫ້ນັກຮຽນໄດ້ເຄື່ອນໄຫວທາງດ້ານຮ່າງກາຍ, ໂດຍສະເພາະແມ່ນນັກຮຽນທີ່ມີຄວາມມັກຮັກໃນກິດຈະກຳປະເພດຕ່າງໆ, ເຊິ່ງໄດ້ເລີ່ມມີການຝຶກຊ້ອມໃນລະຫວ່າງຕົ້ນເດືອນພະຈິກຫາເດືອນມັງກອນ ແລະ ຄູຮັບຜິດຊອບໄດ້ມີການແຂ່ງຂັນໃນທຸກໆຊົ່ວໂມງກິດຈະກຳຕອນແລງວັນສຸກ, ຈົນເຮັດໃຫ້ການແຂ່ງຂັນສຳເລັດຕາມແຜນທີ່ກຳນົດໄວ້. ໃນສົກຮຽນ 2025-2026 ການຈັດການແຂ່ງຂັນກິລາພາຍໃນໂຮງຮຽນມີສາມປະເພດກິລາຄື ກິລາບານເຕະ, ກິລາດອກປີກໄກ່ ແລະ ກິລາປິງປອງ. ກິລາບານເຕະລວມທັງໝົດມີ 18 ທີມ, ໃນຊັ້ນ ປ.3 ຫາ ປ.5 ມີຫ້າທີມ, ຊັ້ນ ມ.1 ຫາ ມ.4 ມີເກົ້າທີມ ແລະ ຊັ້ນ ມ.5 ຫາ ມ.7 ມີສີ່ທີມ. ກິລາດອກປີກໄກ່ລວມທັງໝົດມີ 23 ທີມ, ທີມຊາຍ ມ.1 ຫາ ມ.4 ມີ 14 ທີມ, ຊັ້ນ ມ.5 ຫາ ມ.7 ມີຫ້າທີມ ແລະ ດອກປີກໄກ່ຍິງ ຊັ້ນ ມ.1 ຫາ ມ.7 ມີສີ່ທີມ. ກິລາປິງປອງມີທັງໝົດ 13 ທີມ, ຊັ້ນ ມ.1 ຫາ ມ.4 ມີສີ່ທີມ ແລະ ຊັ້ນ ມ.5 ຫາ ມ.7 ມີເກົ້າທີມ. ຜົນການແຂ່ງຂັນສາມາດສະຫຼຸບໄດ້ຄື ກິລາບານເຕະຊັ້ນປະຖົມ ປ.3 ຫາ ປ.5 ລາງວັນທີ 1 ຫ້ອງ ປ.5 ກ, ທີ 2 ຫ້ອງ ປ.5 ຂ, ທີ 3 ຫ້ອງ ປ.4 ຂ, ທີ 4 ຫ້ອງ ປ.3 ກ. ກິລາບານເຕະຊາຍຊັ້ນ ມ.1 ຫາ ມ.4 ລາງວັນທີ 1 ຫ້ອງ ມ.3 2, ທີ 2 ຫ້ອງ ມ.4 3, ທີ 3 ຫ້ອງ ມ.2 2, ທີ 4 ຫ້ອງ ມ.4 2. ກິລາບານເຕະຊາຍຊັ້ນ ມ.5 ຫາ ມ.7 ລາງວັນທີ 1 ຫ້ອງ ມ.6 2, ທີ 2 ຫ້ອງ ມ.6 1, ທີ 3 ຫ້ອງ ມ.7 1, ທີ 4 ຫ້ອງ ມ.5 1. ກິລາດອກປີກໄກ່ຊາຍຊັ້ນ ມ.1 ຫາ ມ.4 ລາງວັນທີ 1 ຫ້ອງ ມ.4 3A, ທີ 2 ຫ້ອງ ມ.2 2A, ທີ 3 ຫ້ອງ ມ.3 1A, ທີ 4 ຫ້ອງ ມ.4 3B. ສ່ວນກິລາດອກປີກໄກ່ຊາຍ ມ.5 ຫາ ມ.7 ລາງວັນທີ 1 ຫ້ອງ ມ.5 2A, ທີ 2 ຫ້ອງ ມ.5 28, ທີ 3 ຫ້ອງ ມ.7 1, ທີ 4 ຫ້ອງ ມ.6 1 ແລະ ກິລາດອກປີກໄກ່ຍິງຊັ້ນ ມ.1 ຫາ ມ.7 ລາງວັນທີ 1 ຫ້ອງ ມ.2 1, ລາງວັນທີ 2 ຫ້ອງ ມ.3 1A, ທີ 3 ຫ້ອງ ມ.3 1B ແລະ ທີ 4 ຫ້ອງ ມ.4 2. ກິລາປິງປອງຊາຍຊັ້ນ ມ.1 ຫາ ມ.4 ລາງວັນທີ 1 ຫ້ອງ ມ.2 1, ທີ 2 ຫ້ອງ ມ.3 1, ທີ 3 ຫ້ອງ ມ.5 1, ທີ 4 ຫ້ອງ ມ.4 2. ສ່ວນກິລາປິງປອງຊາຍຊັ້ນ ມ.5 ຫາ ມ.7 ລາງວັນທີ 1 ຫ້ອງ ມ.6 1B, ທີ 2 ຫ້ອງ ມ.7 2A, ທີ 3 ຫ້ອງ ມ.7 1A, ທີ 4 ຫ້ອງ ມ.7 1B. ການເຄື່ອນໄຫວດ້ານສິລະປະພາຍໃນໂຮງຮຽນປະກອບມີຮ້ອງເພງລາວ, ເພງຫວຽດນາມ ຊັ້ນປະຖົມ ມີຜູ້ເຂົ້າຮ່ວມທັງໝົດຫົກຄົນເຂົ້າຮ່ວມແຂ່ງຂັນ ແລະ ຊັ້ນມັດທະຍົມມີຜູ້ເຂົ້າຮ່ວມທັງໝົດ 10 ຄົນເຂົ້າຮ່ວມແຂ່ງຂັນ. ບົດເຕັ້ນຊັ້ນປະຖົມ ມີທີມເຂົ້າຮ່ວມທັງໝົດ 10 ທີມເຂົ້າຮ່ວມແຂ່ງຂັນ. ບົດຟ້ອນລຳວົງລາວມາດຕະຖານຊັ້ນມັດທະຍົມ ມີທັງໝົດຫ້າທີມເຂົ້າຮ່ວມແຂ່ງຂັນ. ບົດຟ້ອນປະກອບສຽງເພງລາວມີທັງໝົດຫົກທີມເຂົ້າຮ່ວມແຂ່ງຂັນ ແລະ ບົດຟ້ອນປະກອບສຽງເພງຫວຽດນາມ ມີທັງໝົດຫ້າທີມເຂົ້າຮ່ວມ. ຜົນການແຂ່ງຂັນຮ້ອງເພງຊັ້ນປະຖົມ ແລະ ຊັ້ນມັດທະຍົມ, ຮ້ອງເພງຊັ້ນປະຖົມລາງວັນທີ 1 ນາງຂວັນ ອານົງໄຊຍະວົງ ຫ້ອງ ປ.2 ກ, ທີ 2 ທ້າວໂຊກ ທະວີ ຫ້ອງ ປ.3 ກ, ທີ 3 ນາງນັດຕະພອນ ຫ້ອງ ປ.5 ກ, ທີ 4 ຫ້ອງ ປ.5 ກ, ທ້າວ ແກ້ວອຸໄທ ສັງສິດທິເດດ. ຮ້ອງເພງຊັ້ນມັດທະຍົມ ລາງວັນທີ 1 ທ້າວ ປັນຍາກອນ ສີຫາວົງ ຫ້ອງ ມ.21, ທີ 2 ທ້າວ ພູມີສິດ ບຸບຜາສອນ ຫ້ອງ ມ.51, ທີ 3 ນາງ ພອຍໄພລິນ ຄູ່ສົມບັດ ຫ້ອງ ມ.41, ທີ 4 ຫ້ອງ ມ.22 ນາງ ຈິດປະສົງ ລີລາວັນ. ບົດເຕັ້ນຊັ້ນປະຖົມ ລາງວັນທີ 1 ຫ້ອງ ປ.3 ກ, ທີ 2 ຫ້ອງ ປ.5 ກ, ທີ 3 ຫ້ອງ ປ.5 ຂ, ທີ 4 ຫ້ອງ ປ.1 ກ. ບົດຟ້ອນລຳວົງລາວມາດຕະຖານຊັ້ນມັດທະຍົມ ລາງວັນທີ 1 ຫ້ອງ ມ.11, ທີ 2 ຫ້ອງ ມ.22, ທີ 3 ຫ້ອງ ມ.23, ທີ 4 ຫ້ອງ ມ.12. ບົດຟ້ອນປະກອບສຽງເພງລາວຊັ້ນມັດທະຍົມ ລາງວັນທີ 1 ຫ້ອງ ມ.41, ທີ 2 ຫ້ອງ ມ.33, ທີ 3 ຫ້ອງ ມ.31, ທີ 4 ຫ້ອງ ມ.43. ບົດຟ້ອນປະກອບສຽງເພງຫວຽດນາມຊັ້ນມັດທະຍົມ ລາງວັນທີ 1 ຫ້ອງ ມ.71, ທີ 2 ຫ້ອງ ມ.61, ທີ 3 ຫ້ອງ ມ.72, ທີ 4 ຫ້ອງ ມ.51. ນອກນັ້ນຍັງມີການເຄື່ອນໄຫວວຽກງານສິລະປະນອກສະຖານທີ່ ເພື່ອປະກອບສ່ວນໃນງານສຳຄັນຕ່າງໆຂອງແຂວງຈັດຂຶ້ນ. ຜົນສຳເລັດຂອງການຈັດກິດຈະກຳຂອງທາງໂຮງຮຽນຄັ້ງນີ້ ຖືເປັນການປະກອບສ່ວນຢ່າງຕັ້ງໜ້າຂອງຄະນະຮັບຜິດຊອບ, ຄູຝຶກ ທີ່ໄດ້ຕັ້ງໜ້າປະຕິບັດໜ້າທີ່ດ້ວຍຄວາມຫ້າວຫັນ, ທັງມີຄວາມຮັບຜິດຊອບສູງ ເພື່ອປະຕິບັດຕາມແຜນພັດທະນາການສຶກສາຂອງໂຮງຮຽນ ປະຈຳສົກຮຽນ 2025 ຫາ 2026 ຕິດພັນກັບຫ້າຫຼັກມູນການສຶກສາ.